ຢືມລົດຂ້ອຍບໍ່? ໄປ ເອົາຕິ ເອົາ ຮະ ໄປໄດ້ບໍ່? ເອົາ ໄປໄດ້ຈັກແມັດ? ຢາກສຸຊິດຊື້ລົດໃໝ່ນະ. ໂອ້ ກະຊິໄດ້ອັນ ປາດໝາກຫຳແລະຂາຍໃຫ້ເພິ່ນ ເຫັນເພິ່ນໂພສຊື່ຢູ່ເນາະ ໜ່ວຍລະ 6 ລ້ານພຸ້ນເດ້ ໜ່ວຍລະ 6 ລ້ານບາດ ກະເອົາອອກເບື້ອງໜຶ່ງ ຍາກອີກຄັ້ງ ເມຍກະບໍ່ໄດ້ມີເນາະ. ມັນບໍ່ໄດ້ໃຊ້ງານຢູ່ແລ້ວ ເລື່ອງໃຊ້ງານກະມີແຕ່ປາດ ຮະ ປາດອອກເບື້ອງໜຶ່ງ ເອົາໄປໂລດ ອ້າຍໃຫ້ເອົາໄປໂລດຄັນນີ້ ແນມ ເບິ່ງເນາະ ປາດອັນທະອອກໄດ໋ ຊື້ດີບໍ່ເນາະ. ເອົາ ເພິ່ນໂພສລົງຢູ່ເດ້ ໜ່ວຍລະ 6 ລ້ານ ເບື້ອງລະ 6 ລ້ານ ແມ່ນ 6 ລ້ານກີບບໍ່? 6 ລ້ານບາດ ເບື້ອງໜຶ່ງນະ. ໂອ້ ໜ່ວຍໜຶ່ງນະ ຄຳຫຼ້າກະບໍ່ໄດ້ໃຊ້ງານຢູ່ແລ້ວ ເອົາອອກຈາກເບື້ອງ. ເອົາບໍ່ຄຳຫຼ້າ? ບໍ່ ບໍ່ເອົາ ຢ້ານຢາກເອົາໄວ້ໃຊ້ ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ ເບິດສູ່ໝ່ອງສູ່ບ່ອນເນາະ ທຸກຄົນທຸກທ່ານ ບໍ່ວ່າຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ແລະ ຕ່າງປະເທດ ພີ່ນ້ອງເອີຍເນາະ. ພົບພໍ້ກັບຕຸສິດປັນສຸກ ພີ່ນ້ອງເອີຍເນາະ ອີກຄລິບໜຶ່ງພີ່ນ້ອງ. ດຽວຄລິບນີ້ຊິພາໄປເບິ່ງອີກພີ່ນ້ອງ ກຳລັງເຮັດກິນທຸກຄົນ ກຳລັງຊິກິນເຂົ້າທ່ຽງເນາະ. ກໍໄດ້ຊື້ຊີ້ນຢູ່ຕະຫຼາດເນາະ ເງິນຂອງແມ່ຈາກສະວິດເຊີແລນນັ້ນແຫຼະພີ່ນ້ອງເອີຍເນາະ. ໄປທຸກຄົນ ເວົ້າຫຼາຍຢາຍຫ່າງ ດຽວຕຸສິດພາທຸກຄົນໄປເບິ່ງໄປຊົມນຳກັນເລີຍເນາະ. ໄປ ໄປທຸກຄົນເອີຍເນາະ. ປ້າ ບາດນີ້ເສົາຕັ້ງຂຶ້ນແລ້ວເປັນທີ່ລຽບຮ້ອຍແລ້ວແຫຼະເດີທຸກຄົນເອີຍເນາະ. ຕັ້ງຈົກໂຊໂກ້ຢູ່ ແຕ່ລະເສົາເປັນຮູບເປັນຮ່າງເດ້ ທຸກຄົນເອີຍເນາະ. ບັດເອົາຂຶ້ນແລ້ວນີ້ ໂບກຂ້າງນອກເດ້ ຂ້າງໃນໂບກແລ້ວນະ. ບັດເອົາຂຶ້ນແລ້ວນີ້ ແມ່ນຄວາມລຸງແກ້ວເດ້ນີ້ ແມ່ນຄວາມອັນບ່າວວຽງເດ້ນີ້ 5 ຄູນ 7 ມັນບໍ່ໄດ້ນ້ອຍເດ້ນີ້ນະ. ຄັນ 6 ຄູນ 7 ແຮ່ງບໍ່ເວົ້າ. ຂະໜາດເຮືອນ ໂອ້ຍ ມັນບໍ່ແມ່ນຫຼັງນ້ອຍໃດອັນນີ້ 4 ຄູນ 8 ທຸກຄົນເບິ່ງແມ້ ບັດເຮົາເອົາເສົາຂຶ້ນນະ ມັນບໍ່ໄດ້ແມ່ນຫຼັງນ້ອຍຈັກດິ ຫຼັງໃຫຍ່ໜຶ່ງ. ໂອ້ ໃຫຍ່ໆໆໆ ຄັນເຮົາເອົາເປັນ 6 ຄູນ 7 ນີ້ ໃຫຍ່ ໃຫຍ່ເລີຍ ພີ້ແຫຼະ ພີ້ ມັນຊິອອກມາພີ້ ແຮ່ງກວ້າງອີກ. ໂອເຄ ທຸກຄົນເອີຍ ສ່ຳນີ້ນະ ພໍດີງາມ ສ່ຳນີ້ນະເນາະ. ເອົາ ສຳບາຍດີເດີພໍ່ປະສົງ ສຳບາຍດີລຸງແກ້ວ ສຳບາຍດີບ່າວວຽງ. ເປັນແນວໃດ ແນມເບິ່ງ? ງາມໆໆ ງາມ ກວ້າງໃຫຍ່ ໃຫຍ່ເນາະ. ແມ່ນ ມັນບໍ່ໄດ້ແມ່ນຫຼັງນ້ອຍເນາະ ບໍ່ແມ່ນນ້ອຍ ໃຫຍ່ ໃຫຍ່ ພໍດີຢູ່ສອງພໍ່ລູກເນາະ. ແລ້ວກະເຮືອນເຮົາເຮັດມັນກະຊິໄດ້ປະສົບຜົນສຳເລັດໄວແນ່ເນາະລຸງເນາະ. ໂດຍໆ ບ່າວວຽງເດ້ວ່າລົມກັນກັບບ່າວວຽງວ່າ ແມັດໜຶ່ງກະຈົບແມັດໜຶ່ງໂລດໄດ໋ເນາະ ມູນຄ່າມັນໄມ້ມັນກະໄປອີກແບບໜຶ່ງອີກ. ມັນໄປ ລົມກັບບ່າວວຽງວ່າ ຫ້ວຍ ບ່າວວຽງດອກວ່າ ມັນບໍ່ໄດ້ນ້ອຍເດ້ຕຸສິດເອີຍ 6 ຄູນ 7 ວ່າ. ຕອນຕໍ່ໄປກະຄືແມ່ນວ່າໄປຕັ້ງເສົາແລ້ວ ໂອ້ ຈະໄດ້ງົບມຸງຫຼັງຄາເດ້ເນາະ ເຮົາເຮັດຍາມໃດກໍໄດ້. ເອົາ ຄຳວ່ານັ້ນນະ ມຸງ ຢາກມຸງກ່ອນບໍ່? ໂດຍ ມຸງກ່ອນ ເດີລຸງ. ໄປໃສບັດ? ສະບາຍດີຄຳຫຼ້າ. ຊິມາຢືມລົດຕຸສິດບໍ່? ສະບາຍດີ. ຢືມລົດຂ້ອຍບໍ່? ໄປ ເອົາຕິ ເອົາ ຮະ ໄປໄດ້ບໍ່? ເອົາ ໄປໄດ້ຈັກແມັດ? ຢາກສຸຊິດຊື້ລົດໃໝ່ນະ. ໂອ້ ກະຊິໄດ້ອັນ ປາດໝາກຫຳແລະຂາຍໃຫ້ເພິ່ນ ເຫັນເພິ່ນໂພສຊື່ຢູ່ເນາະ ໜ່ວຍລະ 6 ລ້ານພຸ້ນເດ້ ໜ່ວຍລະ 6 ລ້ານບາດ ກະເອົາອອກເບື້ອງໜຶ່ງ ຍາກອີກຄັ້ງ ເມຍກະບໍ່ໄດ້ມີເນາະ. ມັນບໍ່ໄດ້ໃຊ້ງານຢູ່ແລ້ວ ເລື່ອງໃຊ້ງານກະມີແຕ່ປາດ ຮະ ປາດອອກເບື້ອງໜຶ່ງນະ ເອົາໄປໂລດ ອ້າຍໃຫ້ເອົາໄປໂລດຄັນນີ້ ແນມ ເບິ່ງເນາະ ປາດອັນທະອອກໄດ໋ ຊື້ດີບໍ່ເນາະ. ເອົາ ເພິ່ນໂພສລົງຢູ່ເດ້ ໜ່ວຍລະ 6 ລ້ານ ເບື້ອງລະ 6 ລ້ານ ແມ່ນ 6 ລ້ານກີບບໍ່? 6 ລ້ານບາດ ເບື້ອງໜຶ່ງນະ. ໂອ້ ໜ່ວຍໜຶ່ງນະ ຄຳຫຼ້າກະບໍ່ໄດ້ໃຊ້ງານຢູ່ແລ້ວ ເອົາອອກຈາກເບື້ອງ. ເອົາບໍ່ຄຳຫຼ້າ? ບໍ່ ບໍ່ເອົາ ຢ້ານຢາກເອົາໄວ້ໃຊ້ງານບໍ່? ໄວ້ໃຊ້ງານໄດ້ບໍ່ວຽງ? ບໍ່ມີຫຳປັ່ນບົວແລ້ວເນາະ. ເຮືອນແລ້ວລາວກໍຫາແລ້ວເນາະ. ຂ້ອຍກໍບໍ່ອອກເດ້ ຮະ ເຖົ້າໆ ຊັ້ນນີ້ກໍບໍ່ອອກ ເນາະ ບໍ່ອອກ ເອົາເລີຍ ເອົາໄວ້ໃຊ້ງານຄືກັນ. ແມ່ນ ພີ່ນ້ອງເອີຍ ມັນບໍ່ໄດ້ນ້ອຍໃດ໋ ເຮົາແນມເບິ່ງ ເບິ່ງບັດນີ້ເອົາຂຶ້ນມານະ. ໃຫຍ່ເຕີບເນາະລຸງເນາະ. ແມ່ນ. ຫ້ອງນອນຫ້ອງໜຶ່ງ. ເຮັດຊົງຕົວແອວເນາະ. ຮະ? ເຮັດຊົງຕົວແອວ. ຫ້ອງນອນຫ້ອງໜຶ່ງ. ຫ້ອງນອນຫ້ອງໜຶ່ງ ຫ້ອງໂຖງສອງຫ້ອງ. ໂດຍ. ໂອເຄເລີຍ. ຈົ່ງເຮັດຫ້ອງນອນຫ້ອງດຽວນະ ແບບເຮືອນນ້ອງໄອເດຍເນາະ. ນ້ອງໄອເດຍ ແລ້ວກໍເປັນຫ້ອງໂຖງ ຫ້ອງໂຖງ ທາງຫຼັງກໍ ຄັນວ່າຢາກເຮັດປະຕູອອກ ແມ່ນ ອັນເຮືອນຄົວກໍເຮັດປະຕູນຳ. ແມ່ນ. ເອົາຈົ່ງເລີຍ ຈົ່ງໄວ້ດີກວ່າ. ຮະ? ຈົ່ງໄວ້ດີກວ່າແຫຼະ. ຈົ່ງເປັນປະຕູບໍ່? ແມ່ນ ຈົ່ງປະຕູ. ສົມມຸດວ່າມີງົບກໍອອກທາງຫຼັງເລີຍ. ດຽວມັນອອກມາທາງຂ້າງ. ໂດຍ. ຫ້ອງນອນຈະເປັນຫ້ອງທາງນີ້. ໂດຍ. ຄົວກໍໄດ້ຂຶ້ນທາງນີ້. ມັນບໍ່ໄດ້ນ້ອຍໄດ໋ທຸກຄົນເອີຍ ຢືນເບິ່ງກັບລຸງແກ້ວນີ້. ມີແຕ່ອຸ້ມມັນໄປຊື້ນ້ຳຫັ້ນ ກຳລັງເອົາມັນໄປຊື້ນ້ຳນຳຫັ້ນ. ໂອ້ ຮອດບ້ານແອບອີກແລ້ວ. ຮອດບ້ານເຊາະເນາະ. ບ້ານແອບ. ບາງທີຢາກນອນກໍມີ. ແມ່ນ ເດັກນ້ອຍເນາະ. ແມ່ນລຸງແກ້ວເອີຍ. ເອົາ ສະບາຍດີເນາະພີ່ນ້ອງ. ແມ່ນ. ເຮົາມາຢືນເບິ່ງ ເຮົາມາຄອຍເບິ່ງນີ້ ມັນພໍດີ ພໍດີຢູ່ສອງພໍ່ລູກຫັ້ນນະ. ແມ່ນ. ແລະກະການເຮົາເຮັດເຮົາຫຍັງນີ້ມັນກະແລ້ວໄວເນາະລຸງເນາະ. ແມ່ນ. ຜູ້ໃດໂທມາອັນນີ້ ຈັກວ່າຕັດໄປຈັກຕົວນີ້ ບໍ່ໄດ້ຕັດເນາະ. ອາໂລ ອ້າຍ. ໂດຍ. ອັນເພິ່ນເປັນຄົນເຊໂນບໍ່ ບ່າວວຽງ? ບ່າວແຫຼ້ນະ. ມັນ ເຮົາຍັງບໍ່ຈັກລາຍລະອຽດມັນປານໃດໄດ໋ຊິ. ຈັກຄົນທາງໃດຕິ? ເປັນຜູ້ບ່າວຜູ້ສາວກັນຢູ່ບໍ່ ຄືແນວໃດ? ອັນຜູ້ອັນເພິ່ນຊ້ອນນະ ເຂົາວ່າຈັກຍັງບໍ່ໄດ້ເອົາກັນເປັນເມຍຊ້ຳບໍ່ຈັກ ອັນນັ້ນກໍອ້າຍ ຢ້ານຜູ້ບ່າວຜູ້ສາວກັນຊື່ໆ. ເຈົ້າວ່າຄົນໜອງຄຳແຮດບໍ່ຈັກໝໍ? ແມ່ນ ເພາະວ່າ ແຕ່ວ່າເຂົາຢູ່ກິນນຳກັນຫັ້ນນະ ເຂົາຊ້ອນກັນຄືຜົວຄືເມຍ ແຕ່ວ່າຍັງບໍ່ໄດ້ເອົາກັນນະ. ແມ່ນ. ອ້າຍບໍ່ບອກເຮົາເຮີ້ຍເນາະ ວ່າເລື່ອງຫຍັງ ເຮົາຊິສືບໃຫ້ຄັກໆ. ເລື່ອງຫຍັງ ຫານເສຍນ້ຳມັນລົດລະລະ ເລື່ອງຫຍັງບອກເຮົາມາ ເຮົາຊິສືບໃຫ້ນີ້. ຢາກໄດ້ເບີ ບອກຄ່າວໆດູເລື່ອງຫຍັງ ເຮົາບໍ່ໄດ້ຈັກກັບມັນດອກ. ແຕ່ຢາກນຳໂຕມັນຊື່ເນາະ ຄືວ່າບໍ່ແມ່ນບໍ່ຢູ່ເຮືອນຕູ້ກ້ອນຜູ້ດຽວນີ້ນະ ເຂົາເວົ້ານະ. ແມ່ນ ໂທຖາມເຂົານະ. ລົດໃຫຍ່ເຂົ້າບໍ່ໄດ້. ຫາກລົດໃຫຍ່ເຂົ້າບໍ່ໄດ້ ອ້າຍຕູ້ກ້ອນລາວຢູ່ນະ ດຽວນີ້ນະ. ເບີໂທບໍ? ມັນບໍ່ໄດ້ເອົາໄວ້ຊ່ຳນັ້ນນະ. ມັນບໍ່ໄດ້ເອົາລົງໃດ ໃນອັນຢູທູບ ເວລາມັນຖ່າຍນະ ບໍ່ໄດ້ເຫັນໃດ. ຜູ້ຢູ່ໃກ້ເດ້ສາວວຽງ ຜູ້ຢູ່ຫັ້ນ ໂທໃສ່ເຂົາດູຕອນນີ້. ເຂົາອອກມາແລ້ວ. ຮະ? ເຂົາອອກມາແລ້ວ. ຈັກວ່າເຂົາຮູ້ຢູ່ບໍ່ຈັກ ໂທເຊັກໃຫ້ດູ. ເຂົາອອກມາແລ້ວ ເຂົາບໍ່ແຜນ ເຂົາມາແລ້ວ. ເບິ່ງ ດຽວເຮົາຄົ້ນຄວ້າໃຫ້ກ່ອນຊະ. ຕຳຫຼວດໂທຕາມພີ່ນ້ອງເອີຍ. ເລື່ອງນີ້ເຖິງຕຳຫຼວດອີກແລ້ວ ແຕ່ບໍ່ໄດ້ຕາມຂ້ອຍກັບບ່າວວຽງດອກ ຕາມຄົນທີ່ໄປຖ່າຍຕູ້ກ້ອນ. ຈັກຊິແມ່ນເລື່ອງຫຍັງ. ເອົາແຫຼະ ຊ່າງເວົ້າແທ້ຊິ. ເຮົາເຕືອນໝູ່ນີ້ ໝູ່ຊິວ່າເຮົາເວົ້າເອົາ ເວົ້າຫຍອກ ເຮົາກໍເຕືອນຢູ່. ເຕືອນເທິງພໍ່ແພດເທິງບ່າວຈ່ອຍນະ ເວົ້າຕົງໆໂລດ. ພໍແລ້ວ ຈັກໜ້ອຍອັນ ປ່ອຍໃຫ້ເປັນໜ້າທີ່ຂອງເພິ່ນ. ເພິ່ນໂທມາແຕ່ວານນີ້ພຸ້ນນະ ນີ້ນະ ເລື່ອງນີ້ນະ. ເອົາເລື່ອງເຮືອນເຮົາຕໍ່ພີ່ນ້ອງເອີຍເນາະ. ແມ່ນ. ເອົາເລື່ອງເຮືອນເຮົາຕໍ່ຊະ ກະເຮັດແບບເຮືອນນ້ອງໄອເດຍກໍໄດ້ ຊົງມັນຈັ່ງອັນນັ້ນ ລຸງແກ້ວເອີຍ. ໂດຍ. ອັນຊົງກາງເຮືອນນະນະ. ໂດຍໆ. ເຮັດຫ້ອງໜຶ່ງນີ້ກໍເປັນຫ້ອງໂຖງເລີຍ ອັນລວງເລີຍ ບ່າວວຽງເອີຍ. ກໍແບບເຮືອນນ້ອງຈ້ອຍນີ້ເນາະ. ແມ່ນ. ຊົງດຽວກັນເນາະ ຊົງດຽວກັນ ພຽງແຕ່ວ່າເຮືອນນ້ອງຈ້ອຍນີ້ຊິລາວໆ ສ່ຳກັນບໍ່? ສາມຫ້ອງເດ້. ສາມຫ້ອງເນາະ ອັນນັ້ນເນາະ. ສາມຫ້ອງ. ເຮືອນນ້ອງຈ້ອຍພັດມີເຮືອນຄົວຕໍ່ເລີຍເນາະ ທາງໜ້າພ້ອມອີກເນາະ. ແມ່ນ ທາງໜ້າ. ເພາະວ່າຕອນນັ້ນເຮົາວາງແຜນອອກມາແບບມັນໄດ້ແບບມາແລ້ວເນາະ. ແມ່ນ. ງົບກໍຫຼາຍແດ່ຫັ້ນນະ ເຮົາກໍເຮັດໄດ້. ມັນກໍຕາມຜູ້ຫຼັກຜູ້ໃຫຍ່ເນາະ. ແມ່ນໆ. ເຫັນສົມມາພາຄວນ. ວ່າໂຕນີ້ພັດເນາະ ມັນບໍ່ມີງົບ ງົບກໍອຶດແດ່. ແຕ່ວ່າລຸງແກ້ວນີ້ຢາກເອົາຫຼັງຄາກ່ອນເນາະ ຕໍ່ໄປເນາະ. ໂດຍ ຫຼັງຄາກ່ອນແຫຼະ. ອັນນີ້ໄປມາຈົບຢູ່ໃສ? ຈົບທີ່ກໍ່ແອວບໍ່ບັດນີ້? ຮອດທີ່ກໍ່ແອວບໍ່ນີ້ນະ? ກໍເທຄານພ້ອມ. ເທຄານ. ເທຄານ ກໍ່ແອວ ເທຄານ ຕີນມັນແລ້ວກໍຈົບເນາະ. ຈົບ. ຈົບແລ້ວກະຄືຈ່າຍເງິນ. ແມ່ນ. ຕອນແລກ ເວົ້າງ່າຍໆ ຄັນວ່າຢາກໄປຕໍ່ອີກ ລຸງແກ້ວຂໍເລືອກວ່າເອົາຫຼັງຄາດີກ່ອນ. ເອົາຫຼັງຄາດີກ່ອນ ເພາະວ່າລະດູຝົນໄດ້ຍາມ ເຮົາໄວ້ເຄື່ອງໄວ້ຫຍັງກໍໄດ້. ແມ່ນ. ໄວ້ຊິບົກຊິມັງໄວ້ສະບາຍ. ໂອເຄ ບາດນີ້ກໍໃຫ້ລຸງແກ້ວໄປພັກຜ່ອນກ່ອນ ຕຽມຕົວກິນເຂົ້າກິນນ້ຳເນາະ. ອັນນີ້ເວົ້າກັນຄ່າວໆກ່ອນເນາະລຸງເນາະ. ແມ່ນໆ. ຂອບໃຈລຸງແກ້ວ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ໄປ ດຽວຊິພາໄປເບິ່ງເພິ່ນເຮັດກິນບາດນີ້ພີ່ນ້ອງເນາະລຸງເນາະ. ໄປນັ່ງພັກຜ່ອນກ່ອນກໍໄດ້ລຸງເອີຍບາດນີ້. ພີ່ນ້ອງເອີຍເນາະ ມາເບິ່ງ ໂອ້ ທາງເຈົ້າຂອງຜູ້ເພິ່ນຂາຍດິນໃຫ້ ເພິ່ນກໍມາເຮັດຊ່ອຍເດີ. ສະບາຍດີ. ໂອ້ ຈົບເນາະຊຸມເຈົ້າເນາະ ຢູ່ໃກ້ກັນຮັກແພງກັນເນາະ. ໂດຍ. ຫຍັງມາກັບຄົນໃກ້ກັນໄດ້ຮອດກ່ອນບໍ່? ແມ່ນໆ. ໂອ້ຍ ເພື່ອຊິຊຸມຂ້ອຍຊິມາຮອດເນາະ ບໍ່ແມ່ນງ່າຍໃດ໋. ແບບອັນນ້ອງນີ້ກໍມີເອື້ອຍນ້ອງກໍຄົນໃກ້ໄດ້ຮອດກ່ອນ ເອື້ອຍນ້ອງຢູ່ໄກກໍວ່າ. ຮັກແພງກັນໄວ້ດີແລ້ວ ຢູ່ໃກ້ກັນ ມີຫຍັງກໍແບ່ງປັນກັນ ແບ່ງໃຫ້ກັນກິນເດີ ຊື້ມາຫຼາຍຢູ່ຊີ້ນກໍໄດ້. ກິນນຳກັນ ກິນນຳກັນ ຊ່ອຍກັນ ຊ່ອຍກັນ. ຫາກຂ້ອຍຢາກກິນຂົ້ວຕັກແຕນດຽວນີ້ ມີຢູ່ບໍ່ທາງນີ້? ພໍໄດ້ໄດ້ ຄັນມີ ແຕ່ວ່າບໍ່ມີ ຫາໄວ້ໃຫ້ໜ່ອຍຕິ ຕັກກະແຕນ. ຍັງໄວ້ຂົ້ວຢູ່. ຂົ້ວເລີຍເປັນຫຍັງຊະ? ຢາກກິນຕັກກະແຕນ ຂົ້ວຕັກກະແຕນດຽວນີ້. ບໍ່ມີໂຄມ ຄັນຝົນ ມື້ໃດຝົນຕົກລະຊິມີຫຼາຍຢູ່. ຍັງບໍ່ເຫັນມັນຕະກ້ານ. ຕັກແຕນບໍ່? ອໍ ບໍ່ແມ່ນຕັກກະແຕນຊົນລະດາໃດ໋. ໜ້ອຍດຽວໜຶ່ງ. ມັນບໍ່ມີໂຄມ. ອັນນີ້ມີ ອັນນີ້ເມນູຂົ້ວຊີ້ນເນາະ. ແລ້ວກະຕາລຸງເສີດເຮັດລາບບໍ່? ແມ່ນລະ. ເຮັດລາບດິບບໍ່? ດິບແດ່ ສຸກແດ່. ຂົ້ວເອົາເນາະ. ໃຊ້ແລ້ວແລ້ວເບິ່ງຫາ ແລ້ວແລ້ວບໍ່? ພີ່ນ້ອງເອີຍ ເພິ່ນໄວ້ຢູ່ຫຼັງຄາເດ້. ມາຍັງນະ ຊີມແລ້ວບໍ່ນະ? ຊີມໃຫ້ເບິ່ງໃຫ້ດູລຸງ. ລຸງແກ້ວເດີ ຊີມໃຫ້ເບິ່ງຄັກເດີ ລຸງແກ້ວຊີມ. ຝົນຕົກກໍໄດ້ຫຼາຍເດ້ ເຂົາລົງລົ້ນກ່ອນ. ຊອຍຈຸນີ້ຫວາ. ຊີມໃຫ້ເບິ່ງເດີ. ລອງດູລຸງແກ້ວ. ລອງແຈ່ວ. ລອງແຈ່ວເຜັດເດ້. ເອົາຄຳໃຫຍ່ຈັກບາດ. ໝາກພິກເຜັດ. ຢ່າຄຳໃຫຍ່ຫຼາຍ ອີ່ມນາ ເຈົ້ານ້ອຍນະ. ເຮັດຄຳຊິນ້ອຍແດ່ລຸງ. ເຜັດຄື ໃຫ້ເບິ່ງ ໃຫ້ຊີມນະ. ຜັກຫຼາຍ. ຜັກຫຼາຍກວ່າ. ລຸງແກ້ວເອົາເຂົ້າກ່ອນ ແລ້ວຈັ່ງໃຫ້ລຸງເສີດເອົາເຂົ້າ. ໂອ້ຍ ພາວ່າແຊບແທ້ອັນນີ້. ມາແລ້ວລຸງເສີດ ບາດນີ້ ລຸງເສີດເຮັດໂພ. ພີ່ນ້ອງເອີຍເນາະ ໂອ້ ແຊບຄັກປານຫຍັງ. ເຫຼືອຢູ່ບໍ່ ຫຼືເຮັດເບິດເລີຍ? ເບິດເລີຍເດ້ລຸງ. ເອົາເບິດກໍເບິດໂລດ. ເຊ ມານີ້ກໍໄດ້ ເບິ່ງ ມາໜ້ອຍນີ້ ໄປແມ. ມັນກໍຢາກວ່ານັ້ນ. ຢູ່ຖຽງບໍ່ມີໝາຈັກໂຕບາດນີ້ ຖືມານອນນ້ອງແມັກນີ້. ໂອ້ ເພິ່ນໄປຂົ້ວຕັກກະແຕນໃຫ້ກິນໄດ້ນະພີ່ນ້ອງ. ບໍ່ຫຼາຍ. ມາເບິ່ງດູ ໃຈຈັກໂຕ. ເຮີ້ຍ ໄດ້ຈັກໂຕອັນນີ້? ຊື້ແລ້ວແບບມັນໂຄມມັນ ບໍ່ມີໂຄມບໍ່? ໂດຍ. ໂອ້ຍ ບໍ່ມີໄຟສາຍຫັ້ນນະພີ່ນ້ອງ ໄຟສາຍເຍືອງຫັ້ນນະ. ໂຄມຊື້ແລ້ວຖືກ ອັນມັນບໍ່ແຮງ ມາໄຕ້ກໍບໍ່ເຫິງຫັ້ນນະ. ຖືກຂອງປອມ. ແມ່ນ. ຖືກຂອງປອມພີ່ນ້ອງເອີຍເນາະ. ນີ້ ຕັກກະແຕນ. ໄດ້. ເອົາ ຂົ້ວກິນໜ້ອຍໜຶ່ງ ພໍດີຊີມ. ພີ່ນ້ອງເອີຍເນາະ ຜູ້ສອງຄົນຈຸມເພິ່ນ ຍັງພາກັນນັ່ງຊີມຢູ່ນີ້ບໍ່? ຕາເວັນອອກແລ້ວ ນ້ອງແກ້ວເອີຍ. ສວຍເລີຍເນາະ. ຫາກະ 10 ໂມງເນາະ. ອໍ ນັ່ງລົງເລີຍພຸ້ນ. ນັ່ງເບິ່ງເສົາເຮືອນກ່ອນ ເຊິ່ງກັນຢູ່ບໍ່? ນັ່ງແທກເສົາເຮືອນບໍ່? ແມ່ນ ແມ່ນ. ມີເສົາໃດງ່ຽງບໍ່? ຕີບໍ່ໄດ້ເດ້ ຊ່າງຕີເອງນະ. ພີ່ນ້ອງເອີຍເນາະ ນີ້ລະ. ງາມພີ່ນ້ອງເອີຍ ງາມ ງາມ ຄັກປານຫຍັງ. ແຕ່ວ່າມື້ນີ້ມີຂ່າວບໍ່ຢາກຄ່ອຍນັ້ນປານໃດພີ່ນ້ອງ ເພາະວ່າທາງອຸປະກອນຜູ້ເຮົາຊື້ເຄື່ອງນຳແມ່ນເພິ່ນວ່າເພິ່ນພັກມື້ນີ້ ເພິ່ນຊິບໍ່ໄດ້ມາສົ່ງແຮ່ສົ່ງຊາຍໃຫ້. ວ່າຢູ່ວັນສິນ ວັນສິນແດ່ ແລ້ວກໍເຂົ້າພັນສາແດ່ເພິ່ນວ່າ ພັກຜ່ອນເພິ່ນວ່າ. ບູຊາເດ້ ຊັ້ນລືມ ຊັ້ນແມ່ເຊີກໍບໍ່ໄປລົກຫຍ້າໄດ້ເຈົ້າ ວ່າແຕ່ເຈົ້າພັກວັນສິນ. ຫວຽດເພິ່ນກໍຖືຄືກັນເນາະ. ເຂົາລູກແກ້ວໄປມາດົງມາຢູ່. ຄິດຢູ່ໄດ໋ວ່າ ບາດແລ້ວຂ້ອຍໂທໃສ່ນ້ອງຫຼ້າ ນ້ອງຫຼ້າວ່າເຮັດຢູ່ໄດ໋ ຂ້ອຍຈັ່ງມານະ. ຂ້ອຍນຶກວ່າພັກໄດ໋ມື້ນີ້ ວັນສິນວ່າ. ເຂົາຖືສາສະໜາຂອງ ຄິດຂອງ ເປັນວ່າສາສະໜາພຸດລະບໍ່ໄດ້ຄະລຳ ວັນສິນກໍເຮັດໄດ້. ມີຫຍັງນະ ກະປອມ. ກະປອມ ປາ ເຜົາກະປອມກິນ ພໍ ເຈົ້າໄປຝັງຫົວ ຫົວເຈົ້າຍັງເຮັດໄດ້. ໄປ ຝັງຫົວ ພໍ່ປະເສີດກິນກະປອມພີ່ນ້ອງ ກິນໄດໂນເສົາ. ດຳນາເດ້ ພັກບໍ່? ພັກ. ບໍ່ພັກ ຄຳລົງອະ ບໍ່ພັກໄດ້ ຄຳບໍ່ທັນໄດ້ດຳເລີຍ ຄຳລົງ ພັກ. ເຫັນວ່າພັກມັນຕ້ອງພັກໝົດ ເຫັນມືດັບພັກເລີຍ ບໍ່ຕ້ອງດຳມັນ. ແຕ່ວ່າບໍ່ໄດ້ຄະລຳ ເກືອບເຄິ່ງບ້ານບໍ່ໄດ້ໃນບ້ານນີ້ ມື້ຄືນມື້ນີ້ບໍ່ໄດ້ເຮັດຫຍັງໄດ້ມື້ນີ້. ພວກຖືສາສະໜາພຸດບໍ່ໄດ້ຄະລຳຫຍັງເດ້. ຄັນວັນສິນແລ້ວບໍ່ໃຫ້ເຮັດບໍ່? ສາສະໜາຫຍັງທາງນີ້ຊະ? ຈັກ ຂ້ອຍກໍໄດ້ ພວກເຂົາທຳ ທຳບໍ່ຫຼືຜີ? ທຳ. ເຫັນພຸດ ເຫັນພຸດແລ້ວບໍ່ໄດ້ພັກ ບໍ່ໄດ້ພັກຈັກຍາມ ເຮັດໄດ້ໝົດ. ພຸດເຮົາບໍ່ໄດ້ຄະລຳຫຍັງໄດ໋ເນາະ. ແມ່ນ ບໍ່ໄດ້ຄະລຳຫຍັງ ມີແຕ່ວ່າ ກໍໄດ້ ມີແຕ່ວ່າວັນສິນນະ ເຮົາກະ ແລ້ວຄະລຳ ຄະລຳເຊົ້ານີ້ກໍ ມີແຕ່ໄປວັນສິນລະລົງຕັກບາດ ລົງໃສ່ບາດ ລົງໃສ່ບາດ ເຮັດວຽກຄືເກົ່າ. ຕອນແລງມາກໍບູຊາ ບູຊາ ນັ້ນແຫຼະ ເຮັດວຽກຄືເກົ່າເນາະ. ປົກກະຕິເຮັດວຽກປົກກະຕິ. ສົມມຸດວັນສິນດັບ ເຈົ້າໄປຝັງລະຫົວມື້ນີ້ ວັນສິນດັບມື້ນີ້ຈະເອົາຫ້າຫຼັກ ໄປຂຸດຂຸມກໍໂຈມລົງກໍໄດ້ຫ້າຫຼັກຄືເກົ່າ. ວັນສິນເດ້ ກໍຂ້ອຍຈະໄປພັກໄດ໋ ບໍ່ພື້ນໄດ້ຂ້ອຍ. ແມ່ນ ຂ້ອຍຢ້ານໝູ່ແລ້ວພັກ. ບໍ່ໄດ້ພັກ ເພາະວ່າຂ້ອຍຖືສາສະໜາພຸດເດ້ ເຮັດໄດ້ທຸກມື້. ນ້ອງແກ້ວຖືພຸດບໍ່? ຖືພຸດ ເຮັດໄດ້ທຸກມື້ເລີຍ. ຂ້ອຍກໍເອົາຕົ້ນລົງໄປຖວາຍແລ້ວ ຂ້ອຍກໍມານີ້ ຂຶ້ນມາ. ເຫັນບໍ່? ເຮົາມື້ແລງເຮົານະ ເຮົາມື້ແລງຊິເອົາທຽນພັນສາກັບຜ້າໄຕ ທຽນຄູ່ໜຶ່ງ ຜ້າໄຕຜືນໜຶ່ງ. ຂ້ອຍບໍ່ທັນ ເຮົາລົງມື້ແລງກໍໄດ້ລຸງແກ້ວ. ແມ່ນ ມື້ແລງກໍໄດ້ ມື້ແລງ ເພາະວ່າເພິ່ນວຽນທຽນເດ້. ບໍ່ທັນ ເພາະວ່າເງິນມັນບໍ່ທັນ. ຫາເງິນກ່ອນ ພຸ້ນແຫຼະ ສິນໜ້າພຸ້ນແຫຼະ. ບໍ່ເປັນຫຍັງດອກເນາະ ເຮົາລົງ ເພາະວ່າເຮົາລົງຊ່ວງໃດກໍໄດ້. ໂດຍ ໂດຍ ກັບສິນມື້ນີ້ນະ ຄົນມັນຊິຫຼາຍ ມັນເປັນມື້ອອກເຂົ້າພັນສາໃໝ່ລະ ເລີຍແຫຼະມັນຄົນຫຼາຍ. ຫຼືວ່າມື້ 8 ຄ່ຳຈະເອົາລົງຖວາຍກໍໄດ້. ໂດຍ ໂດຍ ເວນທຽນເນາະ. ເພາະວ່າໄລຍະ 3 ເດືອນ ຖືວ່າຖວາຍມື້ໃດກໍໄດ້ເພິ່ນເວົ້າ. ຮອດບໍ່ 3 ເດືອນນີ້? 3 ເດືອນແລ້ວ ເດືອນ 11 ເພັງນີ້ນະ ອອກພັນສາ. ສາມເດ້ ເດືອນ 8 ເພັງນີ້ເນາະ. 8 ເພັງ ຫາ 9 ເພັງກໍເດືອນໜຶ່ງ. ຫາ 9 ເດືອນໜຶ່ງ. ເດືອນໜຶ່ງ. ເບິດເດືອນ 9 ກໍເດືອນເຄິ່ງແຫຼະ. ຮອດເດືອນ 10 ກໍ ທ້າຍເດືອນ 10 ບໍ່ ຈັ່ງອອກພັນສາ. ເດືອນ 11 ເພັງ. 11 ເພັງ. 11 ພຸ້ນແຫຼະເນາະ ຊ່ວງເຮືອແລ້ວຫວາ. ຄັນຮອດເດືອນ 10 ກໍເປັນ 2 ເດືອນເຄິ່ງ ເດືອນ 11 ເພັງຈະເປັນ 3 ເດືອນ ຄົບ 3 ເດືອນ. ເຈົ້າຊິວ່າບໍ່ຮອດເລີຍເນາະ. ໂອ້ 3 ເດືອນແລ້ວ 3 ເດືອນແລ້ວບຸນຊ່ວງເຮືອພຸ້ນ. 45 ໃສ່ 30 ເປັນ 65 ອັນ 75. 75 ໃສ່ອີກ 15 ໃສ່ອີກ 15 ເປັນ 90. 90 ວັນເຕັມໄດ໋ ເຂົ້າພັນສາ. ຂອງເຂົ້າເດືອນ 8 ເຫັນເຈົ້າເຂົ້າພັນສາບໍ່ຮອດ 90 ວັນນີ້ແມ່ນເຈົ້າບໍ່ໄດ້ເຂົ້າພັນສາເນາະ. ແນວມັນໂລດໄດ໋ເນາະ ເຂົ້າພັນສາ 90. 90 ບໍ່ລຸໄວ້ເດ້ເນາະ. ເຂົ້າມື້ນີ້ເດ້ນີ້ເນາະ ຢຸດແລ້ວເຫຼົ້າເບຍນີ້ເນາະ. ຢຸດແລ້ວ. ຄັນມີກໍກິນ ຄັນມີກໍກິນ. ໂດຍແລ້ວເນາະ ເນາະ ເນາະ ເຂົ້າພັນສາງົດເຫຼົ້າງົດເບຍເພິ່ນບອກ. ອັນນັ້ນມັນຍັງພໍຢຸດ ມັນ ແລ້ວຍັງພໍ ແຕ່ເຮົາກໍຍັງທຳມະດາຄືເກົ່າຢູ່ ມີກໍກິນໄດ້. ແຄ່ນີ້ເຮົາເປັນຄົນດີເນາະ. ແມ່ນ. ເລື່ອງຄົນເຮົານີ້ ສິນທຳມັນກະ ຄັນໃຜຖືໄດ້ກໍດີ ພັກຜ່ອນສຸຂະພາບຫັ້ນແຫຼະ. ແຕ່ວ່າ ເຂົາວ່າຄະລຳບໍ່ໄດ້ ອົດກິນບໍ່ໄດ້ກະກິນໜ້ອຍ ເພິ່ນຢາກໃຫ້ຄົນນະເຊົາກິນເຫຼົ້າກິນເບຍຊື່ໆ. ໂຕນີ້ເພິ່ນວ່າໃຫ້ຄະລຳເຫຼົ້ານະ ຄະລຳເຫຼົ້າ ບໍ່ໃຫ້ກິນເກີນ ກິນເມົາຫຼາຍແລ້ວມັນໃຫ້ໂທດຕົວເອງເດ້. ແມ່ນ. ເພິ່ນໃຫ້ຄະລຳດອກເນາະ. ເພິ່ນວ່າໃຫ້ຄະລຳອີ່ຫຼີລໍໄດ໋. ແມ່ນ. ຄະລຳແດ່ເຫຼົ້າໜ້ອຍໜຶ່ງວ່າ. ຄະລຳຄືບໍ່ໃຫ້ກິນຈົນບໍ່ມີສະຕິເນາະ. ແມ່ນ. ເຮັດຄືພໍ່ໜໍ່ໄມ້ເລີຍ ກິນຈົນເຊເນາະ. ແມ່ນ. ແລງວານນີ້ກໍເຫັນເຊນະ. ເອົາແຫຼະ ເຊອີກແຫຼະ. ເຊ ເຫັນບໍ່ ມື້ເຊລົ້ມໃນຄັນນາ. ຍ່າງເມືອຍັງສາວລົ້ມ. ຮະ? ແລ້ວແລ້ວມັງ. ແລ້ວແຫຼະ ກິນເລີຍບໍ່? ເພາະວ່າອັນທາງເຂົາເວົ້າດີວ່າຢາກໃຫ້ພາອັນຫຼານໄປມຸກນະ ກິນເຂົ້າແລ້ວກໍອອກໄປແລ້ວ. ຊິໄປດ່ວນເລີຍບໍ່ດຽວນີ້? ແມ່ນ. ເຂົ້າເທົ່ານັ້ນແຫຼະ. ເຂົ້າເທົ່ານັ້ນ. ເກີດເລື່ອງອີກແລ້ວບໍ່ນີ້? ເປັນແບບເກົ່າເພິ່ນວ່າ. ຫຼານສາວເພິ່ນບໍ່? ຈັກວ່າເຂົາຕິດເຊື້ອນຳກັນຈັກເນາະ. ຈັ່ງຫວະ. ຊິຂັບມຸກດ່ວນໄດ້ບໍ່ດຽວນີ້? ແມ່ນ. ໄປຈ້ະ ແຕ່ງໄປກິນ. ກິນເລີຍຊະໄປ. ເລີ່ມ. ໃຜມານຳຫຼັງກໍກິນນຳຫຼັງ ພີ່ນ້ອງເອີຍເນາະ. ກະຊິບໍ່ໄດ້ຢູ່ນຳເດີພີ່ນ້ອງ ເພາະວ່າເກີດເຫດດ່ວນແລ້ວຕອນນີ້ ເພາະວ່າເບົາລິກັບເບົາບອດ ແລ້ວກະຄອບຄົວເພິ່ນຂໍຄວາມຊ່ວຍເຫຼືອ ຢາກໃຫ້ພາໄປມຸກດາຫານ ເພາະວ່າອາການຂອງຫຼານເພິ່ນບໍ່ໄຫວເນາະ. ໄປພີ່ນ້ອງ. ໂອ້ ນະ ບ່າວວຽງ ເຈົ້າເດ້ສະ ອັນນັ້ນເດ້ສະ ເຈົ້າມີບໍ່ສະ ອັນບັດປະຊາຊົນແມ່ນຫຍັງບັດນີ້ ຍັງໃຊ້ໄດ້ບໍ່? ຊິໄປເຮັດບັດຂາວຂ້າມດ່ານນະ. ໄດ້ບໍ່? ຈັກແຫຼະ ກະລອງເບິ່ງ. ມີບັດປະຊາຊົນໄດ້ບໍ່? ດຽວໂທຖາມເອື້ອຍກຶມກ່ອນເນາະ. ແມ່ນ. ໂອເຄພີ່ນ້ອງ ສຳລັບຄລິບນີ້ກະຊິໄດ້ຢຸດໄວ້ກ່ອນເດີພີ່ນ້ອງເດີ. ສຳບາຍດີພີ່ນ້ອງ.